ອຳລາພາຈາກບ່າວວຽງແລ້ວ ພໍ່ແມ່ພີ່ນ້ອງເນາະ. ກໍໄດ້ພໍ້ກັນໃນຮອບຕັ້ງແຕ່ດົນແລ້ວ ພໍ່ແມ່ພີ່ນ້ອງ ຕັ້ງແຕ່ເອື້ອຍລອຍເພິ່ນຊັອກນັ້ນແຫຼະນະ ພໍ່ແມ່ພີ່ນ້ອງ ກໍເລີຍໄດ້ພໍ້ກັນອີກຄັ້ງໜຶ່ງ ບໍ່ໄດ້ພໍ້ກັນດົນ ຮູ້ສຶກວ່າເພິ່ນມີແຕ່ຂອງໃໝ່ໆ ອັບເດດເນາະ. ຂາກ້ອງເພິ່ນກໍ ໂອ້ຍ ສຸດຍອດເລີຍ ພໍ່ແມ່ພີ່ນ້ອງ ສີຂາວອາລ່າມງາມຕາ. ແບບນີ້ແຍ່ແນ່ໆ ເຫັນບໍ່ ພໍ່ແມ່ພີ່ນ້ອງ ມັນຫັກ. ຕໍ່ໄປນີ້ຢ້ານໄປໄກບໍ່ໄດ້ ຖືໜັກບໍ່ໄດ້ແລ້ວ ແບບນີ້ ພໍ່ແມ່ພີ່ນ້ອງ. ມື້ນີ້ມາກັບພໍ່ກັບ ມາແຕ່ເຊົ້າແທ້ບໍ່ໜຸ່ມ? ສະບາຍດີ ສະບາຍດີ. ມາແຕ່ເຊົ້າແທ້ມື້ນີ້ ຮະ? ອັນນັ້ນຟ້າວໄປຂົນເຂົ້າໃຫ້ເອື້ອຍ. ເອົ້າ ຍັງບໍ່ແລ້ວບໍ່? ຍັງຢູ່. ອໍ ມາຜູ້ດຽວບໍ່ມື້ນີ້? ມາຜູ້ດຽວ. ໂອ້ ບ່າວຈ້ອຍເພິ່ນຊິມານຳຫຼັງບໍ່ ຄືແນວໃດ? ອໍໆໆ ຈະມ້ອຍຢູ່. ໂດຍໆໆ ຈະໄປທາງໃດໂຕ? ຂົນເຂົ້າ ຊິໄປຂົນເຂົ້າໃຫ້ເອື້ອຍ. ເຈົ້າ ແລ້ວຕອນແລງຊິມາ ເຮົາຫັ້ນແລ້ວແລ້ວ. ເຂົ້າຫົກໄຮ່ໜຶ່ງ ກໍເລີຍແລ້ວວ່າຄົນໝູ່. ອໍ ກໍເລີຍ ເອົ້າ ໄປເຮັດວຽກກ່ອນ ມື້ແລງຈັ່ງວ່າກັນ. ຊິມາຫາເພິ່ນອີກເທື່ອໜຶ່ງ. ບໍ່? ໂດຍ ຊິມາຫາເພິ່ນອີກເທື່ອໜຶ່ງມື້ແລງ. ຫາກໍໄດ້ສອງຄລິບໜຶ່ງດອກ. ມາກ່ອນໝູ່ ແຕ່ກໍຍັງບໍ່ໄດ້ຫຼາຍດອກ. ເພິ່ນນັ້ນ ແມ່ນບໍ່? ເພິ່ນນັ້ນຢູ່ເຮືອນຄົບບໍ່? ບໍ່ຢູ່ແຕ່ ຜົວ. ແມ່ນ ເພິ່ນໄປຫາຢູ່ຫາກິນເພິ່ນວ່າ. ເພິ່ນຫາຢູ່ຫາກິນ ເຮົາກໍມາຕອນແລງ. ເພິ່ນບໍ່ໄປຫາຢູ່ຫາກິນດອກ ອ້າຍເພິ່ນ. ບໍ່ໄດ້ໄປທາງປ່າກ້ວຍບໍ່? ມື້ນັ້ນຄືເຫັນໄປທາງປ່າກ້ວຍ. ໂດຍ ຊ່ວງນີ້ມັນຢາກໄປບໍ່ໄດ້ແດ່. ຍາກວຽກ ຍັງບໍ່ໄດ້ວຽກ. ຍາກວຽກແດ່ ແລ້ວກໍຕົວສຳຄັນກໍຄືຕົວນ້ຳມັນນີ້ແຫຼະ. ເຮົາຍັງບໍ່ໄດ້ດອກໄດ້ຜົນຈາກອັນນີ້ນະ ຈາກ YouTube ອັນນະ ກໍເລີຍມັນ ຍັງບໍ່ໄດ້ບໍ່? ແບບວ່າຂໍພິນເພິ່ນແລ້ວ ຍັງບໍ່ໄດ້. ໂດຍ ແຕ່ວ່າຂໍພິນໄປ ແຕ່ຍັງ ປະມານເດືອນກວ່າໄດ້. ຂໍຕັ້ງແຕ່ເດືອນ 10. ໄດ້ເບິ່ງນະບໍ່? ຍັງ ຍັງ. ຄືບໍ່ໄປເບິ່ງ? ກະວ່າຊິຫາເວລາໄປຢູ່ ບັດໄດ້ເງິນກ່ອນເຕີມນ້ຳມັນຈັ່ງຊິໄປ. ຢູ່ພີ້ໄປເບິ່ງຢູ່ໃສ? ຢູ່ນີ້ບໍ່? ຢູ່ແກ້ງກອກ. ອໍ ຄັນຢູ່ເມືອງຊົນນີ້ຫ້ອຍໄວແຫຼະ ແຕ່ວ່າເຮົາຂຶ້ນກັບເມືອງຈຳພອນຫັ້ນເດ້. ມັນກໍເລີຍລົງໄປສະນີຫັ້ນນະ ກໍເລີຍ ອໍ ໂຕນີ້ຍັງບໍ່ແມ່ນເມືອງຊົນເດ້ໂຕນີ້. ໂດຍ ບໍ່ ບໍ່ ໂຊນມາເບື້ອງນີ້ຍັງເປັນເມືອງຈຳພອນຢູ່ເນາະ. ໂດຍ ເມືອງຈຳພອນເບິດຂຶ້ນທາງພຸ້ນ. ອໍ ກໍເລີຍວ່າ ເອົ້າ ຊ່ວງນີ້ກໍເລີຍອືດ ໄປໃສກໍບໍ່ຢາກໄດ້ ນອກຈາກພໍ່ແມ່ພີ່ນ້ອງເຫັນໃຈຢູ່ ເອົ້າ ໄປຊື້ຂະໜົມໃຫ້ລູກໃຫ້ຫຼານແດ່ ເພິ່ນກໍຊິໃຫ້ຄ່ານ້ຳມົງນ້ຳມັນ ພໍໄດ້ໄປໄດ້ຢູ່. ໂດຍ ຄັນຊິໄປກໍຕ້ອງເຊັນທາງນີ້ ກັບມາທີ່ພຸ້ນຈຶ່ງຈ່າຍເພິ່ນ. ຄືວ່າແຫຼະເນາະ. ແມ່ນໆ ລຸກໃໝ່ສ້າງໃໝ່ໄປພີ່ນ້ອງ ມັນກະລຳບາກແດ່ກໍບໍ່ເປັນຫຍັງ ສູ້ເອົາ. ໂດຍ ເຮົາກໍຫາກໍເຫັນກັນໃນນີ້ເນາະ. ແມ່ນ ດົນເລີຍເນາະ ບໍ່ໄດ້ເຫັນກັນ. ເຕີບແລ້ວ ຕັ້ງແຕ່ຊ່ວງນາງດອຍເມືອພຸ້ນມາຈັກບໍ່? ແມ່ນ ເນາະ ເຫັນແຕ່ເພິ່ນຂີ່ລົດຜ່ານໜ້າບ້ານນັ້ນແຫຼະ. ໂອ້ຍ ເຫັນອ້າຍເພິ່ນໄປ. ແລ້ວບໍ່ ຫ້ອງນ້ຳກິນເຈົ້າແລ້ວແຫຼະ. ຂອງເຮົານະຍັງ ຍັງຢູ່ບໍ່? ຊິໂບກມື້ນີ້. ໂອ້ ເທພື້ນຮຽບຮ້ອຍຊິໂບກ. ເພາະວ່າເຮັດກັນສອງຄົນແດ່ ກໍເລີຍ ອ້າຍກໍໄປຮັບຈ້າງມັດເຂົ້າກ່ຽວເຂົ້າ ກໍເລີຍບາງເທື່ອກໍບໍ່ມີໃຜຫັ້ນນະ ເຮົາກໍເຮັດໂຕເຮັດເປັນນັ້ນແຫຼະ. ເຮັດບໍ່ເປັນກໍຖ້າອ້າຍ. ໂດຍ ກໍເລີຍຍາກແດ່ ກໍບໍ່ເປັນຫຍັງວ່າ. ໂດຍ ຄ່ອຍເຮັດໄປເນາະ. ແມ່ນໆ ທາງໝໍລາວເພິ່ນມາບໍ່ວານ? ເຫັນຢູ່ເດ້ວານນີ້. ໂດຍ ເຫັນ ເຫັນເພິ່ນຊື້ສັງກະສີມາໃຫ້ເອື້ອຍລອຍນີ້ແຫຼະ. ໂອ້ ກໍເລີຍວ່າ ເຮົາບໍ່ໄດ້ໄປໃສ ຊ່ວງນີ້ກໍບຸກວຽກເຮືອນກ່ອນ. ຢາກເຮັດຫ້ອງນ້ຳໃຫ້ມັນແລ້ວແດ່. ສຳເລັດເນາະ. ໂດຍ ແລ້ວວຽກຕົວເອງນັ້ນແຫຼະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ແມ່ນແລ້ວ ມັນຍາກນະ ຢູ່ຜູ້ດຽວກະທຽມລີບນີ້. ຊິໄປໃສກໍຍາກຄືວ່າແຫຼະ. ໂດຍ ເອົ້າ ຈັ່ງໃດກໍອຳລາພາຈາກກ່ອນ. ໂດຍ ໂດຍ ເອົາ ໂດຍ ມື້ໜ້າມື້ໃນຈັ່ງພໍ້ກັນໃໝ່ເນາະ. ໂດຍ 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 ໂດຍ. ໂອເຄ ພໍ່ແມ່ພີ່ນ້ອງ ກໍຊິໄດ້ອຳລາພາຈາກ ເມື່ອກີ້ກໍໄດ້ອຳລາພາຈາກບ່າວວຽງແລ້ວ ພໍ່ແມ່ພີ່ນ້ອງເນາະ. ກໍໄດ້ພໍ້ກັນໃນຮອບ ຕັ້ງແຕ່ດົນແລ້ວ ພໍ່ແມ່ພີ່ນ້ອງ ຕັ້ງແຕ່ເອື້ອຍລອຍເພິ່ນຊັອກນັ້ນແຫຼະນະ ພໍ່ແມ່ພີ່ນ້ອງ ກໍເລີຍໄດ້ພໍ້ກັນອີກຄັ້ງໜຶ່ງ ບໍ່ໄດ້ພໍ້ກັນດົນ ຮູ້ສຶກວ່າເພິ່ນມີແຕ່ຂອງໃໝ່ໆ ອັບເດດເນາະ ຂາກ້ອງເພິ່ນກໍ ໂອ້ຍ ສຸດຍອດເລີຍ ພໍ່ແມ່ພີ່ນ້ອງ ສີຂາວອາລ່າມງາມຕານະ. ເອົ້າ ມື້ນີ້ບ່າວນົງກໍຊິອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນ ອາດຈະເປັນຄລິບບ່າວນົງທີ່ມາເຮືອນເອື້ອຍລອຍ ບໍ່ຄ່ອຍດົນປານໃດ ພໍ່ແມ່ພີ່ນ້ອງນະ ເພາະວ່າມື້ນີ້ກໍຄາທຸລະໄປຂົນເຂົ້າໃຫ້ເອື້ອຍ ແລ້ວກະຫຼັງຈາກນັ້ນກະຊິເຮັດຫ້ອງນ້ຳ ຖ້າບໍ່ຄ່ຳ ພໍ່ແມ່ພີ່ນ້ອງນະ ຖ້າບໍ່ຄ່ຳກະຊິເຮັດຫ້ອງນ້ຳ ຢ້ານແຕ່ວ່າມັນຄ່ຳແຫຼະ ເຮັດຫ້ອງນ້ຳແລ້ວ ຂ້ອຍຊິມາຫາອ້າຍເກິ່ງອີກເທື່ອໜຶ່ງຕອນຄ່ຳໆ ພໍ່ແມ່ພີ່ນ້ອງນະ ຕອນຄ່ຳໆ ແລ້ວຈັ່ງຊິມາຫາເພິ່ນ ຊິມາມອບເງິນໃຫ້ ທີ່ເພິ່ນຝາກມາໃຫ້ຈາກປະເທດໄທ ໂຄລາດ ພໍ່ແມ່ພີ່ນ້ອງ. ດຽວຊິພາມາເບິ່ງອັນນີ້ ພໍ່ແມ່ພີ່ນ້ອງ ລົດບ່າວນົງນີ້ ໂອ້ ຄືເປັນຈັ່ງຊີ້ເນາະ ບາດນີ້ ນີ້ໆໆ ພໍ່ແມ່ພີ່ນ້ອງ ໂອ້ ມັນຢາກຫັກແລ້ວ ຕາຍແບບນີ້. ນີ້ໆໆ ພໍ່ແມ່ພີ່ນ້ອງ ໂອ້ my god. ລົດນີ້ເລີ່ມມີບັນຫາແລ້ວ ພໍ່ແມ່ພີ່ນ້ອງ ບໍ່ຮູ້ມັນຊິຢູ່ໄດ້ຈັກເດືອນເລີຍນີ້. ອາມມັນຢາກຄວາຍ ພໍ່ແມ່ພີ່ນ້ອງ ເດີຊິບີບນີ້ ມັນແບບມັນບໍ່ແໜ້ນນະ ຊ່ວງນີ້ມັນຈັບບໍ່ຄ່ອຍແໜ້ນ. ແຕ່ກ່ອນໂສ້ນີ້ເຄັ່ງແລ້ວເຄັ່ງອີກ ຈົນໄດ້ຕັດສອງຂໍ້ກໍຍັງຊິຍານນີ້ແຫຼະ ເພາະວ່າມັນຫັກໝ່ອງນີ້ ພໍ່ແມ່ພີ່ນ້ອງ ນີ້ໆໆ. ໂອ້ຍ ບ່າວນົງເຫັນແລ້ວ ຢ້ານມັນຫັກຢູ່ກາງທາງອີກ ເຫັນບໍ່ ພໍ່ແມ່ພີ່ນ້ອງນີ້ ມັນຫັກ ໂອ້ my god ແບບນີ້ແຍ່ແນ່ໆ. ເຫັນບໍ່ ພໍ່ແມ່ພີ່ນ້ອງ ມັນຫັກ. ຕໍ່ໄປນີ້ຢ້ານໄປໄກບໍ່ໄດ້ ຖືໜັກບໍ່ໄດ້ແລ້ວແບບນີ້ ພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ຄັນໂຕນີ້ຂາດນີ້ ໂອ້ ອັນຕະລາຍ. ເອົ້າ ບໍ່ເປັນຫຍັງ ນ້ຳມັນເຄື່ອງນີ້ກໍ ນີ້ ນ້ຳມັນເຄື່ອງກໍໄຫຼອອກຊ່ວງນີ້ ຊຶມ ນ້ຳມັນເຄື່ອງຊຶມ. ປົກກະຕິມັນຊິຊຶມຢູ່ຕິ ພໍ່ແມ່ພີ່ນ້ອງ ໝ່ອງນີ້. ປົກກະຕິມັນບໍ່ຊຶມໃນນ້ຳມັນເຄື່ອງ. ບ່າວນົງຊິເຊັກຫຼັງຫຼານກ່ຽວເຂົ້າແລ້ວ ພໍ່ແມ່ພີ່ນ້ອງ ໃຫ້ຫຼານເຊັກໃຫ້ ເພາະວ່າຫຼານເປັນຊ່າງປະຈຳໝູ່ບ້ານ. ໂອເຄ ພໍ່ແມ່ພີ່ນ້ອງ ໄຄແນ່ແຕ່ອັນນີ້ກໍໄດ້ປ່ຽນ ອັນນີ້ກໍໂຍກເຍກໄປໄດ້. ໂຕ ໂອເຄ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ມື້ແລງຄ່ອຍມາຫາອ້າຍເກິ່ງໃໝ່ເດີ ພໍ່ແມ່ພີ່ນ້ອງ ເພາະວ່າອ້າຍເກິ່ງເພິ່ນໄປຫາຢູ່ຫາກິນ. ມື້ແລງຊິມາຫາເພິ່ນໃໝ່ ມາມອບເງິນໃຫ້ເພິ່ນ ພໍ່ແມ່ພີ່ນ້ອງ. ພໍດີອ້າຍທີ່ຢູ່ປະເທດໄທເພິ່ນຢາກເອົາເງິນໃຫ້ອ້າຍເກິ່ງ ເພິ່ນວ່າໃຫ້ອ້າຍເກິ່ງໂດຍສະເພາະ ເພິ່ນວ່າຊັ້ນ ພໍ່ແມ່ພີ່ນ້ອງ. ກໍເລີຍມື້ແລງຊິມາໃໝ່ ຕອນນີ້ເພິ່ນໄປຫາຢູ່ຫາກິນ ພໍ່ແມ່ພີ່ນ້ອງ. ວັນນີ້ກະຊິຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂໍຂອບໃຈຂອບພະຄຸນພໍ່ແມ່ພີ່ນ້ອງທຸກການຕິດຕາມ ທຸກການຮັບຊົມ ທຸກການຄອມເມັນ ຄືກຳລັງໃຈຂອງບ່າວນົງ ພໍ່ແມ່ພີ່ນ້ອງ. ອັນນີ້ຂໍຂອບໃຈຂອບພະຄຸນຫຼາຍໆ.